ກະສະບາຍດີຊາວຢູທູບເບີທຸກທ່ານເນາະ. ມື້ນີ້ກະມີທ່ານໜຶ່ງຖາມເຂົ້າມາວ່າ ໂປຣແກຣມຄາຣາໂອເກະນີ້ມັນຫຼິ້ນນຳວິນໂດ 10 ບໍ່ໄດ້ບໍ່ເນາະ. ມື້ນີ້ກະຊິມາແນະນຳເທົ່າທີ່ຮູ້ເນາະ. ສຳລັບໂປຣແກຣມຄາຣາໂອເກະເນາະ ທີ່ຂ້າພະເຈົ້າຫຼິ້ນກະຄື Extreme Karaoke. ປົກກະຕິແລ້ວຄາຣາໂອເກະມັນຈະມີສອງແບບເນາະ ກະແບບທີ່ເປັນ MIDI file ກັບແບບທີ່ເປັນວິດີໂອໄຟລ໌. ເຈົ້າແບບທີ່ເປັນ MIDI file ນີ້ມັນຊິຫຼິ້ນໄດ້ທຸກລະບົບປະຕິບັດການເນາະ ທັງວິນໂດ 7 8 10 ມັນກະຫຼິ້ນໄດ້ເບິດເນາະ. ແຕ່ວ່າຂອງເປັນວິດີໂອໄຟລ໌ນີ້ມັນຊິຫຼິ້ນໄດ້ແຕ່ໃນວິນໂດ 7 ເນາະ. ຖ້າວິນໂດ 8 ຫຼື ວິນໂດ 10 ເຂົ້າມາຫຼິ້ນ ມັນຈະບໍ່ຊັບພອດເນາະ ສຳລັບໂປຣແກຣມຄາຣາໂອເກະ. ມາມື້ນີ້ຂ້າພະເຈົ້າກໍມີເທັກນິກດີໆເນາະ ໃນການເຮັດໃຫ້ຄາຣາໂອເກະສາມາດຫຼິ້ນໄດ້ໃນວິນໂດ 10 ເນາະ. ເປັນຈັ່ງໃດກໍຕິດຕາມເບິ່ງຂ້າພະເຈົ້າເນາະ. ກ່ອນອື່ນເຮົາກໍເປີດໂປຣແກຣມຄາຣາໂອເກະຂຶ້ນມາເນາະ. ຕອນນີ້ຂ້າພະເຈົ້າໃຊ້ Extreme Karaoke. ຫຼັງຈາກຂຶ້ນມາແລ້ວກະ ຖ້າສົມມຸດກະຄືມັນຈະເລືອກໄດ້ເນາະ ເພງເນາະ ມັນຈະເລືອກເພງໄດ້ ຄືໂປຣແກຣມຄາຣາໂອເກະປົກກະຕິຫັ້ນນະ ເລືອກເພງໄດ້. ແຕ່ຖ້າສົມມຸດເຮົາກົດຫຼິ້ນໄປ ຄືສົມມຸດຂ້າພະເຈົ້າເລືອກເພງນີ້ເນາະ ເຮົາກົດຫຼິ້ນໄປ ມັນກໍຈະຫຼິ້ນໄດ້ເນາະ ມັນກໍຈະເຂົ້າຫຼິ້ນໄດ້ ແຕ່ເຮົາບໍ່ສາມາດແກ້ໄຂອີ່ຫຍັງໄດ້ ບໍ່ສາມາດພິມເພງ ບໍ່ສາມາດເລືອກເພງ ບໍ່ສາມາດປິດສຽງອີ່ຫຍັງໄດ້ ມັນກໍຫຼິ້ນເພງນີ້ຈົບ. ຫຼັງຈາກມັນຫຼິ້ນຈົບແລ້ວ ເຮົາກໍໄດ້ອອກໂປຣແກຣມແລ້ວກໍເຂົ້າໃໝ່ ມັນຄ່ອຍຫຼິ້ນໄດ້ອີກເນາະ. ເຊິ່ງວ່າຫຼາຍຄົນກໍບໍ່ຢາກໄດ້ແບບນີ້ເນາະ. ຂ້າພະເຈົ້າກໍເລີຍມາແນະນຳເທັກນິກເນາະ ໃນການເຮັດໃຫ້ມັນສາມາດຫຼິ້ນໄດ້ຕໍ່ເນື່ອງເນາະ. ລໍຖ້າບຶດໜຶ່ງເນາະ. ມາລະ. ສຳລັບວິທີການເຮັດໃຫ້ມັນຫຼິ້ນຕໍ່ເນື່ອງເນາະ ສຳລັບວິນໂດ 8 ກັບວິນໂດ 10 ເຮົາກໍມີໜຶ່ງວິທີຫຼັກໆ ກໍຄືຄລິກຂວາເນາະ ເລືອກ Dual Monitor ເນາະ ເຮັດໃຫ້ມັນເປັນສອງຈໍ extend ຈໍອອກມາຈໍໜຶ່ງ ເຮົາຈະເຫັນວ່າມັນຂຶ້ນມາອີກຈໍໜຶ່ງ ເຮົາກໍປັບ ເຮົາສາມາດປັບຂະໜາດໄດ້ຕາມຄວາມຕ້ອງການເຮົາເນາະ ໂຕນີ້. ໂອເຄ ວັນນີ້ເຮົາກໍມາພິມເພງນະ. ມັນບັງເນາະ ບັງ ເຮົາກໍຫຍັບລົງ ເອົາຂຶ້ນເນາະ. ເຮົາເຫັນຊື່ເພງແລ້ວກໍຄືເພງເກົ່ານີ້ເນາະ. ເຮົາຈະເຫັນໄດ້ວ່າໜ້າຈໍທາງລຸ່ມນີ້ມັນຊິຫຼິ້ນເພງເນາະ ໜ້າຈໍທາງເທິງນີ້ເຮົາຊິສາມາດເລືອກເພງໄວ້ເຂົ້າໃນລິສເນາະ ນະ ຄືແບບວ່າເປັນໂປຣແກຣມຄາຣາໂອເກະທຳມະດາເນາະ. ເລືອກແລ້ວກໍເຮົາສາມາດ ມັນມີຄ້າງເນາະ ຫຼິ້ນຕໍ່ ມີສະຕັອບອີ່ຫຍັງ ເຮົາສາມາດຫຼິ້ນໄດ້ຄືໂປຣແກຣມຄາຣາໂອເກະປົກກະຕິ ແຕ່ວ່າຈໍນີ້ມັນຊິສະແດງຢູ່ເປັນຈໍນ້ອຍເນາະ. ແລ້ວຄືໂຕລັອກສຽງມັນກະໃຊ້ໄດ້ຄືຄາຣາໂອເກະປົກກະຕິນະ ມັນກະໃຊ້ໄດ້ຄືກັນນະ. ກະຊິປະມານນີ້ນະ. ນີ້ກະຂໍນະ ເປັນເພງຕໍ່ໄປເນາະ ຕໍ່ໄປມັນຊິເປັນເພງອ້ອມກອດຂອນໄມ້ເນາະ. ມັນກະຫຼິ້ນໄດ້ຕໍ່ເນື່ອງເນາະ ຈົນກວ່າມັນຊິຈົບເພງເນາະ. ອັນນີ້ກະເປັນເທັກນິກເລັກໆນ້ອຍໆ ໃນການເຮັດໃຫ້ໂປຣແກຣມຄາຣາໂອເກະສາມາດຫຼິ້ນໄດ້ໃນວິນໂດ 10 ເນາະ. ຖ້າວິດີໂອນີ້ມີປະໂຫຍດກະຢ່າລືມກົດ Subscribe ແລ້ວກະຕິດຕາມເບິ່ງວ່າຊິມີວິດີໂອດີໆໃໝ່ອອກມາຕະຫຼອດເນາະ. ເປັນຈັ່ງໃດກະຝາກຕິດຕາມໃຫ້ກຳລັງໃຈກັນແດ່ເດີ.